ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 162 ສິດໃນການເຄື່ອນໄຫວຂອງຜົວເມຍ. ຜົວເມຍມີສິດເຄື່ອນໄຫວທາງດ້ານການເມືອງ, ເສດຖະກິດ, ວັດທະນະທຳ ແລະ ສັງຄົມ. ການເລືອກບ່ອນຢູ່ຂອງຄອບຄົວຕ້ອງມີການຕົກລົງເປັນເອກະພາບຂອງຄູ່ຜົວເມຍນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 162 ເນາະ ທີ່ໄດ້ກຳນົດກ່ຽວກັບສິດໃນການເຄື່ອນໄຫວຂອງຜົວ ແລະ ເມຍນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ເພື່ອກຳນົດສິດໃຫ້ຜົວເມຍເຄື່ອນໄຫວທາງດ້ານການເມືອງ, ເສດຖະກິດ ແລະ ສັງຄົມ. ສ່ວນການເລືອກບ່ອນຢູ່ຂອງຄອບຄົວຕ້ອງມີຄວາມເປັນເອກະພາບກັນນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ແລະ ຂ ເປັນຜົວເມຍກັນ, ກ ຜູ້ເປັນຜົວໄດ້ເປັນສະມາຊິກສະພາຂັ້ນແຂວງ, ຂ ຜູ້ເປັນເມຍກໍໄດ້ເປັນຄະນະບໍລິຫານງານຊາວໜຸ່ມແຂວງ. ດັ່ງນັ້ນ ກ ແລະ ຂ ຈຶ່ງໄດ້ມີການຕົກລົງກັນພາຍໃນຄອບຄົວວ່າ ໃຫ້ຕ່າງຝ່າຍຕ່າງເຄື່ອນໄຫວວຽກງານໃນໜ້າທີ່ຂອງຕົນໃຫ້ດີທີ່ສຸດ, ສ່ວນຄອບຄົວແມ່ນທັງສອງກໍມີໜ້າທີ່ດູແລຄອບຄົວຄືກັນ. ໂຕນີ້ຖືວ່າທາງໜ້າວຽກຕ່າງຝ່າຍຕ່າງເຄື່ອນໄຫວ, ແຕ່ທັງສອງກໍມີພັນທະ ແລະ ມີໜ້າທີ່ໃນການດູແລເບິ່ງແຍງຄອບຄົວຮ່ວມກັນນະ. ໂຕນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 162 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.